ຮອງຜູ້ວ່າລາຊະການແຂວງໜອງຄາຍ ລາຊະອານາຈັກໄທ ໄດ້ເຂົ້າຢ້ຽມຢາມພົບປະການນຳຂອງນະຄອນຫຼວງວຽງຈັນ ເພື່ອເປັນການເຊື້ອເຊີນເຂົ້າພິທີຮ່ວມເປີດງານແຂ່ງຂັນເຮືອຍາວປະເພນີຊິງຂັນພະລາຊະທານປະຈຳປີ 2026. ໃນວັນທີ 19 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈຳລັກ ກັນເພັດ ຮອງຜູ້ວ່າລາຊະການແຂວງໜອງຄາຍ ລາຊະອານາຈັກໄທ ພ້ອມດ້ວຍຄະນະ. ໂອກາດນີ້ ທ່ານ ໂພຄຳ ໄຊຍະສອນ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຂອງຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງ ທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຈາກນັ້ນ ທ່ານ ຈຳລັກ ກັນເພັດ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ລາຍງານໃຫ້ຮູ້ເຖິງຈຸດປະສົງການເດີນທາງມານະຄອນຫຼວງວຽງຈັນໃນຄັ້ງນີ້ ກໍເພື່ອເປັນການເຊື້ອເຊີນການນຳຂອງນະຄອນຫຼວງວຽງຈັນ ເຂົ້າຮ່ວມພິທີເປີດງານແຂ່ງຂັນປະເພນີເຮືອຍາວຊິງຂັນພະລາຊະທານປະຈຳປີ 2026 ທີ່ຈະຈັດຂຶ້ນຢູ່ທ່າສະເດັດ ແຂວງໜອງຄາຍ ໃນລະຫວ່າງວັນທີ 24 ຫາ 25 ກັນຍາ 2026 ພ້ອມທັງເຊື້ອເຊີນເຮືອຈາກນະຄອນຫຼວງວຽງຈັນເຂົ້າຮ່ວມແຂ່ງຂັນໃນງານດັ່ງກ່າວ ເພື່ອສ້າງຄວາມສາມັກຄີຮັກແພງ, ຄວາມເບີກບານມ່ວນຊື່ນລະຫວ່າງແຂວງໜອງຄາຍ ແລະ ນະຄອນຫຼວງວຽງຈັນ. ໃນຕອນທ້າຍ, ທ່ານ ໂພຄຳ ໄຊຍະສອນ ຍັງໄດ້ກ່າວຕື່ມວ່າ ການຈັດງານບຸນຊ່ວງເຮືອຖືເປັນຂົວຕໍ່ອັນສຳຄັນໃນການຮັດແໜ້ນຄວາມສຳພັນລະຫວ່າງປະຊາຊົນສອງຝັ່ງລາວ-ໄທ, ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ແຂວງໜອງຄາຍ, ເຊິ່ງທາງນະຄອນຫຼວງວຽງຈັນແມ່ນຍິນດີ ແລະ ຈະພະຍາຍາມຈັດສັນເວລາອັນເໝາະສົມ ເພື່ອເດີນທາງເຂົ້າຮ່ວມງານດັ່ງກ່າວຕາມການເຊື້ອເຊີນ.